ມື້ນີ້ກໍເຮັດວຽກເບິດມື້ເນາະ ປູຫີນຈົນແລ້ວ ປູຜ້າກັນຫຍ້າຂຶ້ນ ແລ້ວກໍປູຫີນຄົບເບີ 2 ເນາະ ຈົນລຽບຮ້ອຍແລ້ວ. ໂອ້ໂຫ ແຕ່ໂຊນນີ້ຍັງ ໂຊນນີ້ຍັງປັບໃໝ່ຢູ່ ໂຊນນີ້ຍັງປັບ. ດຽວພຸ້ນລະ ມື້ໃດວ່າງໆ ອາດຈະເປັນເສົາອາທິດໜ້າມາປູຕໍ່. ແຖວນີ້ກະຈະປູກຫຍ້າ ໂຊນແລ່ນຫຼິ້ນເດັກນ້ອຍ. ອັນນີ້ກະເປັນຄົວນອກ. ໂອ້ ຍັງອີກຫຼາຍເຕີບ. ມື້ນີ້ກະຕຽມຕົວຊິເມືອໃນວຽງ ອາທິດໜ້າມາເຮັດວຽກຕໍ່. ປະມານນີ້ ບັນຍາກາດຕອນແລງກະຊິປະມານນີ້ເນາະ ອາກາດດີໆ. ມື້ນີ້ຝົນຕົກ ຫຼັງຈາກປູຫີນແລ້ວກໍຝົນຕົກເນາະ ປະມານນີ້ ປະມານນີ້ເລີຍ. ນີ້ຕົ້ນໝາກຫຼອດເດີ ນີ້ເດີ ຄາໝາກຫຼອດ ງາມ ກຳລັງເປັນໝາກ. ອັນນີ້ຄືບັນຍາກາດສວນແມ່ພຸດວັນໄຊກັບພໍ່ເພັດສະໄໝເດີ. ບັນຍາກາດຕອນແລງກໍຊິປະມານສ່ຳນີ້ນະ. ໄປກ່ອນ ບາດນີ້ອາທິດໜ້າພຸ້ນແຫຼະຕໍ່.